AUF ຈັດຝຶກອົບຮົມພາກປະຕິບັດການຂຽນຂ່າວ ແລະ ການລາຍງານຂ່າວສຳລັບສື່ອອນລາຍຟຣີ. ສະບາຍດີທ່ານຜູ້ຊົມ, ຢູ່ໃນລາຍການເຫດການວັນນີ້ກັບຂ້າພະເຈົ້າ ຄອນສະຫວັນ ອິນທະວົງ. ສຸດສະຫຼົດ ລູກຊາຍຂ້າແມ່ຕົນເອງ. ເກີດເຫດການຄາດຕະກຳທີ່ບ້ານວັງເປື່ອຍ ເມືອງເລົ່າງາມ ແຂວງສາລະວັນ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວສັ້ນທັນເຫດການກັບຂ້າພະເຈົ້າ ເປີ້ນ ວິໄລກອນ ຮັບໜ້າທີ່ໃນການດຳເນີນລາຍການໃນມື້ນີ້. ເຂດເສດຖະກິດພິເສດສາມຫຼ່ຽມຄຳ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ ຈະຈັດງານແຂ່ງຂັນແລ່ນມາລາທອນຄັ້ງທີ 4 ເນື່ອງໃນໂອກາດສະເຫຼີມສະຫຼອງວັນຕ້ານຢາເສບຕິດສາກົນຄົບຮອບ. ໃນວັນທີ 19 ກຸມພາ ປີ 2025 ທາງມະຫາວິທະຍາໄລແຫ່ງຊາດໄດ້ເປີດຕົວຫຼັກສູດໃໝ່ ເຕັກໂນໂລຊີອະວະກາດ ແລະ ດາວທຽມ, ໂດຍຈະເລີ່ມເປີດສອນໃນວັນທີ ເດືອນ 4 ປີ 2025 ນີ້ເປັນຕົ້ນໄປ ເພື່ອຕອບສະໜອງຄວາມຕ້ອງການຂອງຕະຫຼາດແຮງງານທີ່ເຕີບໂຕຂຶ້ນຢ່າງໄວໃນລາວ. ພາກສ່ວນກ່ຽວຂ້ອງສືບຕໍ່ຕິດຕາມກວດກາການຄົ້ນຫາສາເຫດດິນຍຸບຕົວຢູ່ເຂດບ້ານປາກເບັງ ເມືອງທ່າແຂກ. ວັນທີ 17 ກຸມພາ 2025 ທ່ານ ຄຳປ່ຽນ ມະນີຄຳ ຫົວໜ້າພະແນກພະລັງງານ ແລະ ບໍ່ແຮ່ ແຂວງຄຳມ່ວນ ທ່ານ ເປີດຕົວຢ່າງເປັນທາງການກັບວົງເກີກຣຸບນ້ອງໃໝ່ໄຟແຮງທີ່ມີຊື່ວ່າ ຟິດຊີ. ສະບາຍດີທ່ານຜູ້ຊົມ, ພົບກັບຂ້າພະເຈົ້າ ວັນວິສາ. ເມື່ອວັນທີ 30 ມັງກອນທີ່ຜ່ານມາ, ງານປະຖົມນິເທດພາກວິຊາສື່ສານມວນຊົນ ຄະນະອັກສອນສາດ ຈັດຂຶ້ນທີ່ຕຶກ FL ຫ້ອງ 201 ໂດຍມີອາຈານ ແລະ ນັກສຶກສາຕັ້ງແຕ່ປີ 1 ຮອດປີ 4 ເຂົ້າຮ່ວມກັນຢ່າງຄຶກຄື້ນ. ແມ່ນແລ້ວ, ບັນຍາກາດເຕັມໄປດ້ວຍຄວາມອົບອຸ່ນ. ສະບາຍດີທ່ານຜູ້ຊົມ, ພົບກັບຂ້າພະເຈົ້າ ພອນທະລີ ວິນນະຄູນ ຜູ້ດຳເນີນລາຍການ ໜຶ່ງວັນພັນເຫດການ. ຂ່າວພາຍໃນມື້ນີ້ແມ່ນເກີດເຫດໂຈນງັດຫ້ອງແຖວຕອນກາງເວັນ, ເຫັນໜ້າ ແລະ ລົດຈັກທີ່ໃຊ້ກໍ່ເຫດຢ່າງຊັດເຈນ. ເວລາປະມານ 10 ໂມງ 38 ນາທີຂອງເຊົ້າວັນທີ 10. ຄວາມກົດດັນສູງຂອງອາກາດເຢັນຍັງປົກຄຸມຢູ່ໃນທົ່ວທຸກພາກຂອງປະເທດລາວ ດ້ວຍກຳລັງແຮງອ່ອນຫາປານກາງ ເຊິ່ງຈະເຮັດໃຫ້ອາກາດຍັງຈະສືບຕໍ່ເຢັນໃນຕອນກາງຄືນຫາຕອນເຊົ້າ. ສະບາຍດີ, ຂ້າພະເຈົ້າ ກາວີ ພິມມະສອນ. ຂໍຂອບໃຈ.